ເພາະວ່າມັນກໍໃກ້ຊິເຂົ້າພັນສາ ມັນກໍຊິເຮັດບໍ່ໄດ້ບໍ່ ແມ່ນບໍ່ແມ່ເຖົ້າ? ໄດ້ຢູ່ບໍ່? ແຕ່ວ່າຕ້ອງກ່ອນເນາະ. ແມ່ນ ຕ້ອງກ່ອນ. ຄັນວ່າເພິ່ນບໍ່ໄດ້ແລ້ວເຮົາກໍໂຈະລູກເອີຍ. ໜ້າຈະໄດ້ ຂະຫຍາຍໄປແລ້ວໜ້າຈະໄດ້ ເພາະວ່າເພິ່ນບໍ່ໄດ້ຕາຍຫຸງເດ້. ໂດຍ ຕາຍຫຸງ ຄືວ່າຕາຍມີແຮງ. ແມ່ນໆ ອັນນີ້ເຮົາກໍພາໄປປິ່ນໄປປົວຄືກັນ. ໂອເຄເນາະ ເອົາ ມີແຕ່ວ່າດຽວທາງເຮົາກໍຊິມອບເງິນໄວ້ໃຫ້ ມີທາງແມ່ຢູ່ທາງຕ່າງປະເທດເດີ. ໂດຍ ໂດຍ. ເພິ່ນຝາກມາຊ່ອຍກິນທານ ກິນທານຄືວ່າໄວ້ຊື້ຢູ່ຊື້ກິນໃຫ້ແຂກໃຫ້ຄົນນີ້ແຫຼະ. ເຈົ້າ ໂດຍ. ຈຳນວນ 10 ລ້ານກີບ ພີ່ນ້ອງເນາະ. ເຈົ້າ. ເພິ່ນຝາກມາ ແຕ່ວ່າເອົາໄປທາງແມ່ເດີ. ຂອບໃຈເດີທີ່ຝາກເງິນມາຢູ່ກິນທານເດີ ໃຫ້ອັນລູກໃຫ້ຫຼານໃນຄອບຄົວຊື້ຢູ່ຊື້ກິນ ໃຫ້ຢູ່ດີມີແຮງ. ແມ່ນ ຢູ່ດີມີແຮງເດີ ແມ່ກໍຢູ່ທາງພຸ້ນກະໃຫ້ຢູ່ດີມີແຮງ ໃຫ້ເຂັ້ມໃຫ້ແຂງ ແລ້ວກໍເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ທຸກໆຄົນພຸ້ນແຫຼະ ໄປທາງໃດມາທາງໃດ ກໍຂໍໃຫ້ເດີນທາງ. ໄດ້ຍິນວ່າອັນໂຈນຂຶ້ນເຮືອນນະ ເງິນເຈົ້າບໍ່ເສຍນະ? ໂດຍ ແມ່ນແລ້ວ ເງິນຂ້ອຍເອງ. ໂອ້ຍ ກໍເງິນເດືອນເນາະ. ເຂົາອັນລັກໄປເບິດເລີຍບໍ່? ເບິດເລີຍ ບໍ່ເຫຼືອຫຍັງຈັກກີບລູກເອີຍ. ເງິນຊິເອົາໄປຈ່າຍຄ່າໂຮງຮຽນໃຫ້ນ້ຳຜິງ. ກໍເລີຍບໍ່ໄດ້ຈ່າຍຮອດນ້ຳຜິງ ຕິດໜີ້ໂຮງຮຽນໄວ້. ເພິ່ນໃຫ້ຕິດຢູ່ບໍ່ນະ? ໃຫ້ຕິດ ວັນທີ 20 ໃຫ້ໄປຈ່າຍສອງງວດເລີຍ. ໂອ້ ຕອນນີ້ຍັງຕິດໜີ້ອັນຄ່າໂຮງຮຽນນ້ຳຜິງຢູ່? ໂດຍ ແມ່ນແລ້ວ. ໂອ້ ເທົ່າໃດຫັ້ນນະ? 700,000 ລ້ານສີ່ ບໍ່ ງວດໜຶ່ງ 700,000 ບໍ່? ແມ່ນ ງວດໜຶ່ງ 700,000. ໂອ້ ຄືຕອນນີ້ຍັງຄ້າງເພິ່ນໄວ້ຢູ່. ແມ່ນ. ເດືອນນີ້ເນາະ. ເດືອນນີ້ ນະ ນ້ອງປັດໄຊກໍບໍ່ມີດອກ ແຕ່ວ່າຊິເອົາໄວ້ໃຫ້ນ້າສາວ ພໍໄດ້ອັນຊື້ເດີ. ໂດຍ. ພໍໄດ້ໄວ້ຊື້ຂະໜົມໃຫ້ນ້ຳຄິງ. ຖືກເລກກັນມື້ແລງກ່ອນ ຊິໃຫ້ຫຼາຍກວ່ານີ້. ສາທຸ. ນີ້ກະ ໃຫ້ຊື້ ພໍໄດ້ເກັບໄວ້ 52 ອອກ 59 ເມື່ອຍເດ້. ໂດຍ. ຂອບໃຈຫຼາຍໆເດີລູກເດີ. ໂດຍ. ໃຫ້ເຈົ້າມີ ໃຫ້ເຈົ້າລ່ຳເຈົ້າລວຍເດີ. ສາທຸ. ໃຫ້ເຈົ້າອາຍຸໝັ້ນຂວັນຍືນເດີ ຜູ້ໃຫ້ທັງຜູ້ໃຫ້ ທັງຜູ້ຮັບພ້ອມ. ມາ ພີ່ນ້ອງເອີຍເນາະ ຕໍ່ກັນອີກ. ຝົນຫາກໍຢຸດຕົກພີ່ນ້ອງເນາະ ຝົນກໍໄດ້ທ່ຽວຕົກທ່ຽວຢຸດ ທ່ຽວຕົກທ່ຽວຢຸດພີ່ນ້ອງເອີຍ. ເບິດມື້ເບິດເວັນພີ່ນ້ອງເນາະ ມື້ອື່ນກໍພາວະນາໃຫ້ຝົນບໍ່ຕົກກໍຍັງໄຄພີ່ນ້ອງເນາະ. ຈັກຊິໃຫ້ຜູ້ໃດປັກຫົວສິງໄຄເນາະ ໃຫ້ນ້ອງໂບບໍ່ ຫຼືວ່າຜູ້ໃດ ໄປໂລດ ໄປໂລດ. ເອົາ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວເນາະ. ໂດຍ ກໍພົບພໍ້ກັນກັບນ້ອງພັດໄຊພີ່ນ້ອງເອີຍ. ຕອນນີ້ນ້ອງພັດໄຊກໍຍັງຢູ່ເຮືອນຊານຂອງນ້ອງເບວເພິ່ນນີ້ແຫຼະພີ່ນ້ອງເອີຍເນາະ. ຈາກທີ່ວ່າແລ້ວວຽກແລ້ວງານ ວຽກເບົາບາງແດ່ພີ່ນ້ອງເນາະ ກະນ້ອງພັດໄຊກະຊິໄປໂລດ ໄປໂລດ ໄປບໍ່ ໄປໂລດ ໄປໂລດ. ນ້ອງພັດໄຊກະຊິມາມອບເງິນກິນທານເນາະ ໃຫ້ທາງແມ່ນ້ອງເບວເພິ່ນພີ່ນ້ອງ. ພໍດີວ່າມີທາງແມ່ຢູ່ທາງຕ່າງປະເທດເນາະ ເພິ່ນຝາກມາຈຳນວນໜຶ່ງພີ່ນ້ອງເນາະ ກໍຖືວ່າກ້ອນໃຫຍ່ພໍສົມຄວນພີ່ນ້ອງເນາະ. ກໍໃນຄວາມໂຊກຮ້າຍພີ່ນ້ອງ ກໍຍັງມີຄວາມໂຊກດີຢູ່ພີ່ນ້ອງເນາະ. ກໍເພິ່ນກໍອີ່ຕົນວ່າຊັ້ນຊະ ເພິ່ນເຫັນແລ້ວກໍເພິ່ນອີ່ຕົນພີ່ນ້ອງເນາະ. ຄືເວົ້າຫັ້ນແຫຼະ ມັນບໍ່ມີໃຜຢາກໃຫ້ເກີດເລື່ອງແບບນີ້ເນາະ. ເພິ່ນກໍເລີຍວ່າຝາກມາກໍຫຼາຍແຫຼະພີ່ນ້ອງເນາະ. ສຳລັບນ້ອງພັດໄຊກໍຖືວ່າຫຼາຍແຮງພີ່ນ້ອງເນາະ. ແຕ່ວ່າດຽວນ້ອງພັດໄຊຊິເອົາມອບໃຫ້ທາງແມ່ເຖົ້າເພິ່ນກ່ອນ ຢ່າງໜ້ອຍເພິ່ນວ່າຊ່ອຍກິນທານກໍວ່າແມ່ນ ແລ້ວກໍຊ່ອຍໃຫ້ໄວ້ຊື້ອາຫານການກິນໃຫ້ແຂກໃຫ້ຄົນ ມາຮ່ວມງານພີ່ນ້ອງເນາະ. ເພິ່ນກໍເລີຍຝາກມາທາງນ້ອງພັດໄຊນີ້ແຫຼະພີ່ນ້ອງ ໃຫ້ນ້ອງພັດໄຊເປັນສະພານບຸນໃຫ້. ເອົາ ຈັ່ງໃດກໍຕ້ອງຂໍຂອບບຸນຂອບຄຸນເດີ ທາງແມ່ຢູ່ທາງຕ່າງປະເທດທີ່ໄວ້ເນື້ອເຊື່ອໃຈທາງລູກເປັນສະພານບຸນໃຫ້ໃນຄັ້ງນີ້ ແລະກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີແມ່ເດີ. ແມ່ໃຫ້ມາເທົ່ານີ້ກໍຂໍກັບຄືນໄປຫາແມ່ຮ້ອຍເທົ່າພັນເທົ່າ. ໄປ ດຽວພຸ້ນແຫຼະ ທາງແມ່ໃສແຫຼະ ໄປໃສແຫຼະ ກິນນີ້ກໍທາງຢູ່ນີ້. ໄປ ຖືວ່າແຂກຄົນກະຫຼາຍຢູ່ເນາະ ຕອນເວັນກະພີ່ນ້ອງເອີຍ. ແມ່ມັນເຫັນລົງເດີ ຂະໜາດນັ້ນລະຢຸດໄວ້ໂລດ ດຽວຄລິບມັນຊິຕິດເລື່ອງພີ່ນ້ອງເນາະ. ລົມກັນຢູ່ໃສເດ້ເນາະ ໜ້າບ້ານເພິ່ນແຫຼະບໍ? ໄປທາງໜ້າເລີຍກໍໄດ້ແມ່. ໄປ ນັ້ນນະແມ່ ດີແມ່ເຖົ້າຢູ່ເລີຍ. ຮະ ບໍ່ ຈຸດນີ້ແຫຼະ ບໍ່ໃຫ້ມັນເຫັນເດີ. ມາ ລຸກມານັ່ງນຳກັນພີ້ກໍໄດ້ ມາ. ມາອອກກ້ອງນຳແດ່. ອັນນີ້ສະບາຍດີເດີແມ່ເດີ. ສະບາຍດີ. ໂດຍ ນີ້ເປັນແມ່ເຖົ້າ ແມ່ເຖົ້າໃຫຍ່ຢູ່ເຮືອນເນາະ. ແມ່ນ. ໂດຍ ເຮືອນນີ້ແຫຼະ ແຕ່ວ່າຢູ່ຄົນລະຫຼັງ. ອັນນີ້ຄືເຮືອນນີ້ ນີ້ເປັນເຮືອນພໍ່ກັບແມ່ນ້ອງເບວເນາະ. ເພິ່ນປຸກເພິ່ນສ້າງ. ນີ້ໃຫ້ ຖືວ່າມື້ນີ້ເປັນມື້ທີສອງເນາະ ແມ່ນ ຫຼັງຈາກທີ່ວ່າພໍ່ເພິ່ນໄດ້ລ່ວງລັບໄປ ພີ່ນ້ອງເອີຍ. ຄືມື້ອື່ນນີ້ເປັນມື້ສົ່ງສະການເນາະ. ແມ່ນລູກແມ່ນ ມື້ອື່ນສົ່ງສະການເພິ່ນແລ້ວ ມື້ອື່ນນີ້. ມື້ເພິ່ນເສຍມັນຄົງຖືກກັບວັນຈັນບໍ່ ວັນອັງຄານ? ເປັນວັນອັງຄານເດ້ລູກເອີຍ. ວັນອັງຄານບໍ່? ແມ່ນ ຕອນເຊົ້າເພິ່ນມາເພິ່ນກໍເສຍເດ້. ເພິ່ນເສຍວັນອັງຄານ ພີ່ນ້ອງເອີຍ. ຫຼັງຈາກທີ່ວ່າອັນນັ້ນແລ້ວນີ້ ເຮັດບຸນເລີຍບໍ່ ຄືວ່າຍັງ? ອັນນີ້ແມ່ກໍຍັງບໍ່ໄດ້ຖາມເຖົ້າແກ່ແນວໂຮມເພິ່ນລູກເອີຍ ເພິ່ນຍັງຊິລວມອີກເທື່ອໜຶ່ງຢູ່ ເພິ່ນວ່າຈັ່ງຊັ້ນ. ຖ້າວ່າມີຈັ່ງໃດກໍແມ່ຊິແຈ້ງໃໝ່ຫັ້ນນະ. ຍັງບໍ່ທັນຮູ້ເນາະ. ແມ່ນ. ເພາະວ່າມັນກໍໃກ້ຊິເຂົ້າພັນສາ ມັນກໍຊິເຮັດບໍ່ໄດ້ບໍ່ ແມ່ນບໍ່ແມ່ເຖົ້າ? ໄດ້ຢູ່ບໍ່? ແຕ່ວ່າຕ້ອງກ່ອນເນາະ. ແມ່ນ ຕ້ອງກ່ອນ. ຄັນວ່າເພິ່ນບໍ່ໄດ້ແລ້ວເຮົາກໍໂຈະລູກເອີຍ. ໜ້າຈະໄດ້ ຍ້າຍໄປແລ້ວໜ້າຈະໄດ້ ເພາະວ່າເພິ່ນບໍ່ໄດ້ຕາຍໂຫງເດ້. ໂດຍ ຕາຍໂຫງ ຄືວ່າຕາຍມີແຮງ. ແມ່ນ ແມ່ນ ອັນນີ້ເຮົາກໍພາໄປປິ່ນໄປປົວຄືກັນ. ຕາຍປັບແລ້ວເຮັດບໍ່ໄດ້ 3 ປີ. ອັນນີ້ເຮົາຕາຍແລ້ວເຮົາກໍຍັງໄດ້ປິ່ນໄດ້ປົວເພິ່ນຢູ່. ໂດຍ ຫຼືວ່າບໍ່ໄດ້ຕາຍໂຫງ ຫຼືວ່າຕາຍທຳມະດາ ໂດນບັດ ທົນບັດແຜບໍ່ໄດ້ ແລ້ວແຕ່ວ່າໄປ ເຂົາຈ້າງໄປຫັ້ນນະ. ໂດຍ ມື້ນີ້ກໍຄືນສຸດທ້າຍແລ້ວ ເພິ່ນຊິຢູ່ນຳເຮົາ ກໍມື້ອື່ນກໍໄດ້ໄປສົ່ງເພິ່ນແລ້ວ ມື້ອື່ນກໍໄດ້. ສົ່ງສະການນີ້ຊ່ວງບ່າຍບໍ່ທາງ? ແມ່ນ ຊ່ວງບ່າຍໂມງລູກ ບ່າຍໂມງຫາ 2 ໂມງປະມານນີ້ແຫຼະ ເພິ່ນເຄື່ອນສົບອອກແຕ່ເຮືອນ. ໄປປ່າຊ້າ. ແມ່ນ ປ່າຊ້າບ້ານເຮົານີ້ແຫຼະ. ນີ້ບໍ່? ແມ່ນ ປ່າຊ້າຫຼັກ 26 ເຮົານີ້ແຫຼະ. ເພາະວ່າບາງບ້ານນີ້ກໍບໍ່ຄືກັນໄດ໋ພີ່ນ້ອງເອີຍ ບາງບ້ານນີ້ກໍ 3 4 ໂມງແລງ ຕາມທີ່ນ້ອງປາໄຊເຄີຍໄປມາ ເຄີຍເຫັນມາຫັ້ນນະພີ່ນ້ອງເອີຍ. ບາງຄົນກະຄືຢູ່ແຖວລ່ອງແຈ້ງຫັ້ນກະ ບາງຄົນມີດິນຫຼາຍນີ້ເພິ່ນເອົາໄປຝັງໃສ່ດິນໂຕເອງເລີຍ ແບບບໍ່ໄດ້ໄປ. ແມ່ນ ແມ່ນ ແມ່ນລູກ. ບາງຄົນ ສ່ວນຫຼາຍກະແລ້ວແຕ່ເນາະ ມັນແລ້ວແຕ່ເຂດ. ຄືເຮົານີ້ກະໄປຈູດເນາະ ວ່າງ່າຍໆ ໄປຈູດ ໄປເຜົາ. ບ້ານໃຜບ້ານມັນ ມັນບໍ່ຄືກັນວ່າຊັ້ນຊະ. ເປັນໃດ ນອນຫຼັບຢູ່ບໍ່ແຕ່ລະຄືນ? ກໍບໍ່ປານໃດແຫຼະລູກເອີຍ ຫຼັບໆຕື່ນໆ ແລ້ວເຮັດແນວໃດຊະ? ມັນກໍທຳໃຈຍາກເນາະລູກເນາະ ມັນໄວໂພດນະ. ໂດຍ. ກໍແມ່ນຢູ່ວ່າເຮົາໄດ້ປິ່ນໄດ້ປົວເພິ່ນສຸດມົກສຸດໃຈ ແຕ່ວ່າຄວາມຄິດຮອດເນາະ. ແຕ່ຖ້າມັນໄວຫັ້ນແຫຼະພີ່ນ້ອງເນາະ ເວົ້າງ່າຍໆ ກໍແມ່ນ ເຮົາໄດ້ປົວກັບປົວກໍທິດໜຶ່ງເນາະ ພໍດີທິດໜຶ່ງ. ແມ່ນໆ. ບາງຄົນແບບວ່າຄື ບາງຄົນແບບວ່າເປັນພະຍາດແບບນີ້ເນາະ ເພິ່ນກໍໄດ້ເບິ່ງໄດ້ແຍງເປັນປີສອງປີເລີຍ. ແມ່ນ. ກໍແລ້ວແຕ່ ອັນນີ້ກໍຖືວ່າເຮົາຍັງທຳໃຈບໍ່ໄດ້ເລີຍຫັ້ນແຫຼະ. ແມ່ນ. ກະດີໄປຢ່າງໜຶ່ງ ເຮົາໄດ້ພາເພິ່ນໄປສຸດມົກສຸດໃຈວ່າຊັ້ນຊະ ເຮົາໄດ້ ໂດຍ ສຸດຄວາມສາມາດ ເຮົາເນາະ ສຸດຄວາມສາມາດຂອງເຮົາ ເຮົາກໍບໍ່ກິນແໜງແຄງໃຈປານໃດຫັ້ນນະ. ຄັນວ່າເຮົາບໍ່ໄດ້ໄປປິ່ນໄປປົວໝ່ອງນັ້ນໝ່ອງນີ້ ຍັງວ່າ ເຮົາຍັງຄຶດກິນແໜງຢູ່ຫັ້ນນະ. ໂດຍ ຄັນວ່າໄປໝ່ອງນີ້ກໍວ່າຊິເຊົາເນາະ ໄປໝ່ອງນັ້ນກໍວ່າຊິເຊົາ. ແມ່ເຖົ້າມານັ່ງພີ້ນຳກໍໄດ້. ໂອເຄເນາະ ເອົາ ມີແຕ່ວ່າດຽວທາງເຮົາກໍຊິມອບເງິນໄວ້ໃຫ້ ມີທາງແມ່ຢູ່ທາງຕ່າງປະເທດເດີ. ໂດຍ ໂດຍ. ເພິ່ນຝາກມາຊ່ອຍກິນທານ ກິນທານຄືວ່າໄວ້ຊື້ຢູ່ຊື້ກິນໃຫ້ແຂກໃຫ້ຄົນນີ້ແຫຼະ. ເຈົ້າ. ຈຳນວນ 10 ລ້ານກີບ ພີ່ນ້ອງເນາະ. ເຈົ້າ. ຝາກມາ ແຕ່ວ່າເອົາໄປທາງແມ່ເດີ. ຂອບໃຈເດີທີ່ຝາກເງິນມາຢູ່ກິນທານເດີ ໃຫ້ອັນລູກໃຫ້ຫຼານໃນຄອບຄົວຊື້ຢູ່ຊື້ກິນ ໃຫ້ຢູ່ດີມີແຮງ. ແມ່ນ ຢູ່ດີມີແຮງເດີ. ແມ່ກໍຢູ່ທາງພຸ້ນກະໃຫ້ຢູ່ດີມີແຮງ ໃຫ້ເຂັ້ມໃຫ້ແຂງ ແລ້ວກໍເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ທຸກໆຄົນພຸ້ນແຫຼະ ໄປທາງໃດມາທາງໃດກໍຂໍໃຫ້ເດີນທາງຕະຫຼອດປອດໄພເດີແມ່ເດີ. ສຸຂີ ແຮງ. ກະໃນຄວາມໂຊກຮ້າຍເນາະ ກະຍັງມີຄວາມໂຊກດີຢູ່ ພີ່ນ້ອງເອີຍ. ແມ່ກໍບໍ່ຢາກໃຫ້ເກີດ ລາວກໍບໍ່ຢາກໃຫ້ເກີດ. ແມ່ນ ລູກເອີຍ ໃຫ້ມັນຫຼີກບໍ່ໄດ້. ໂດຍ. ຈຳເປັນອັນນີ້ອັນເນາະ ຖ້າວ່າເດັກມັນນ້ອຍກໍໄຄແດ່ ອັນນີ້ຈົນວ່າ ຈົນເບີດ. ມັນເກີດແລ້ວກະ ເຮົາກະຍອມຮັບຄວາມເປັນຈິງເນາະ. ແມ່ນ ເຮົາຜູ້ຢູ່ກະສູ້ໄປບາດນີ້ຫາ. ໂດຍ. ຈັ່ງໃດສະລູກ ກໍທຳໃຈເອົາ ເຮັດໄດ້ ເປັນໄປໄດ້ເນາະ ເຮົາເອົາຄືນບໍ່ໄດ້. ແກ້ໄຂຫຍັງບໍ່ໄດ້ເດ້ ມັນເປັນອະດີດໄປແລ້ວ. ມົກຂອບໃຈເບິດສູ່ຜູ້ສູ່ຄົນແຫຼະ ບໍ່ປະບໍ່ຖິ້ມ. ໂອເຄ ພີ່ນ້ອງເນາະ ໄປ. ເອົາ ປິ່ນນະແມ່ໃຫຍ່ເຂົາແດ່. ບໍ່ທັນໄດ້ອອກໃດ. ຮະ? ບໍ່ທັນໄດ້ອອກໃດໂຕນີ້. ໂອ້. ປິ່ນ ປິ່ນໃຫ້ເພິ່ນເບິ່ງດູ. ໂຕມັນອອກແຕ່ວານນີ້ຫັ້ນ. ວານນີ້ໄດ້ບໍ່? 3000 ກີບ. ມາ ໄປໃນນີ້ບາດໜຶ່ງ. ໂອ້ 3000 ໄດ້ຈັກໂຕ? ສອງໂຕ. ສອງໂຕ ສອງໂຕ ບໍ່ມີດອກສາມໂຕ ມີແຕ່ສອງໂຕເບິດ. ຊື້ໂຕເທົ່າໃດນີ້? ໂຕລະ 3000 ນີ້ນະ. ມື້ນີ້ກໍຊື້ອີກບໍ່ນີ້? ອັນນີ້ຊື້ມື້ໃໝ່ມື້ນີ້. ໂອ້ ຍາວເປັນຫາງວ່າວ ພີ່ນ້ອງເອີຍເນາະ. ໝານ ເບິດຈັກພັນຈະວ່ານີ້ ໂຕ ເຈົ້າວ່າໄປຫ້ອງນ້ຳແລ້ວໄປຈົມມົນ ປາຍພັນ. ອອກມາບໍ່ໄດ້ 3 ແມັດບໍ່? ໂອ້ ເຮັງລີນາຍນີ້ຫະ ຕູ້ຍ່າ. ໂອ້ຍ ໃຫ້ເຮັງໆເດີຕູ້ເດີ ໃຫ້ເຮັງອີກມື້ແລງກໍເດີ ໃຫ້ຖືກຈັກ 400 ລ້ານຄືເຂົານີ້ເປັນໄດເນາະ. ນັ້ນມັນບໍ່ໄດ້ສາມໂຕເລີຍຈ້ະລູກ ໄດ້ສາມໂຕ. ບໍ່ເອົາສາມໂຕ ເອົາຫົກໂຕເລີຍ. ບໍ່ໄດ້ 400 ລ້ານ. ແມ່ບໍ່ຈັກຊື້ ບໍ່ຈັກຊື້. ແມ່ຊື້ໄດ້ແຕ່ຊ່ຳນີ້. ເຮັງໆ ເຮັງໆ. ໄປໃສ? ແລ້ວວຽກໃຫ້ເຈົ້າ ພັກຜ່ອນຊຽງຂວາງບໍ່? ຄືນນີ້ໄປຮັບເລີຍ ເອົາໄປນອນຊະດຽວນີ້. ໄດ້ນອນເລີຍ. ໂອ້ ຕາຂ້າງໂອ້ຢູ່ ກິນກາເຟກັບໜຶ່ງ ບໍ່ແມ່ນກິນກາເຟຊອງໜຶ່ງ ຕາທຸກໂລຢູ່ ເຮົາບໍ່ຫຼັບ. ເຮົາໄດ້ນອນເຝົ້າຈູດ ຈູດ ຕຽມຈູດແຕ່ທູບ. ໃຫ້ແຕ່ນ້ອງເຂົາ ອັນພວກນ້ອງຊາຍພວກແດນ ເຂົາຫັ້ນດຸກໆເດ້ ຄູ່ເນື້ອບຶດ. ມີແຕ່ກັນສອງຄົນ. ໂດຍ ໂອເຄ ເອົາ ເຮັງໆ ເຮັງໆ. ໄປ ທາງເບວດຽວໄປເຮັດວຽກເຮັດງານຕໍ່ກ່ອນ ພີ່ນ້ອງເນາະ. ມາ ຊຸບ ມາຢູ່ນຳນີ້. ຮະ? ມາຢູ່ອັນໜຶ່ງຢູ່ນີ້ແມ່. ມາ ພີ່ນ້ອງເນາະ. ຫາກໍມາຖ່າຍຄລິບແລ້ວນີ້. ເກັບໃຫ້ເອື້ອຍກໍໄດ້ລູກຫຼານ. ເຈົ້າ ເຈົ້າ. ແຕ່ແຂກມາແລ້ວກໍຮັບແຂກ. ຫາກໍຖ່າຍຄລິບແລ້ວ ບໍ່ແມ່ນວ່າໜີວຽກໃດ. ເຈົ້າ ເຮັດເຈົ້າ. ມີແຕ່ເກັບມາໃຫ້ຂ້ອຍກະໂທນີ້. ເຫັນນາງໂບບໍ່? ຈັກມັນໄປໃສບໍ່? ເມື່ອກີ້ນີ້ນອນໃນຫ້ອງ ເມື່ອກີ້ນີ້ ແລ້ວກໍເຂົ້າໄປໃນຫ້ອງ ເພິ່ນບໍ່ເຫັນ ຈະໄປໃສ? ໄປເກັບໄວ້ໃຫ້ເພິ່ນຊະປະ. ມາ ມາ ຖືມາ ໄປ ສະບາຍດີແລ້ວບໍ່? ສະບາຍດີເດີ. ເກັບຖ້ວຍເກັບໂບງກ່ອນ. ມາກິນແລ້ວນອນ ກິນແລ້ວນອນ. ເກັບໄປ ເກັບໄປ. ຫ່ວງ ເຂົາເປັນຫ່ວງເບຍໃຫ້ເຂົາ. ຈອກແຈກ. ນີ້ກໍກິນຄືກັນເນາະ ບາງບ້ານເພິ່ນກະລຳເລີຍເດ້ ບາງບ້ານເນາະ ແຕ່ກິນບໍ່ໄດ້ ຄືບ້ານໂຄກກໍກິນຄືກັນ ບ້ານໂຄກແມ່ນບໍ່ວະ ກິນແຕ່ວ່າເພິ່ນບໍ່ໃຫ້ເປີດເພງເນາະ. ແລ້ວມັນເປັນເຮືອນ ອັນເຮືອນດີເດ້ ບໍ່ແມ່ນເຮືອນບຸນເດ້. ເປີດເພງບໍ່ໄດ້ ເຮືອນດີ ແຕ່ວ່າບາງເຮືອນເພິ່ນບໍ່ໃຫ້ກິນເລີຍໄດ໋ເບຍ. ແລ້ວແຕ່ຮີດຄອງ ນີ້ກໍກິນໄດ້ຢູ່ ກິນເດັກນ້ອຍຊື້ ກິນໄດ້ ແຕ່ວ່າບໍ່ໃຫ້ເປີດເພງຊື່ໆ. ແມ່ນ. ໄປ ໄປ ໄປ. ນ້ຳກ້ອນໝຸ່ນຍັງຢູ່ບໍ່ແມ່? ນ້ຳກ້ອນໝຸ່ນໄປແລ້ວ ໃຫ້ເອົາ. ເອີ ເອີ. ຈອກລູກໃສ່ສັນໄລຕົວໃໝ່ ຈອກລ້າງແຍກ ລ້າງແຍກ. ຈັບສະໄລໃຫ້ ກັບຟອງນ້ຳ. ເຫັນບໍ່ລະນ້ອງໂບ? ບໍ່ເຫັນ. ເອົາໄມ້ຕົບເດ້ ໄມ້ຕົບຫາຫຼາຍພັນເດ້ນະ. ເອີ. ຈະເບວຊື້ໃຫ້ໃໝ່. ແຕ່ຂ້ອຍຊິເອົາຫຍັງໄປຂາຍ ຍັງຊື້ໃຫ້ເຈົ້າ. ໂດຍ ເອົາ ເຈົ້າກໍມັກຂຶ້ນຕົວລູກ. ນີ້ມາຢູ່ຂ້າງພີ້. ແດດ ມາໄດ້ ຊ່ອຍກັນເນາະ. ໂອ້ຍ ແມງວັນນີ້ກະ ຖາມນະ ອາບໍ່? ສະເບວເອີ້ນອາບໍ່? ຄືນ້າສາວ ນ້າສາວ ນ້າສາວ. ເອີ ລົງເລີຍພີ່ນ້ອງເອີຍເນາະ. ເອີ. ຂ້ອຍບໍ່ໄດ້ເປັນອາເດີ ຂ້ອຍເປັນນ້າສາວເດີ. ໃນໄດ້ມື້ນັ້ນນະ ຄືວ່າໄດ້ຍິນວ່າ ອັນ ໂຈນຂຶ້ນເຮືອນນະ ເງິນເຈົ້າບໍ່ເສຍນະ? ໂດຍ ແມ່ນແລ້ວ ເງິນຂ້ອຍເອງ. ໂອ້ຍ ເຂົາ ເງິນເດືອນເນາະ. ເຂົາອັນ ລັກໄປເບິດເລີຍບໍ່? ເບິດເລີຍ ບໍ່ເຫຼືອຫຍັງຈັກກີບລູກເອີຍ. ເງິນຊິເອົາໄປຈ່າຍຄ່າໂຮງຮຽນໃຫ້ນ້ຳຂີງ. ກໍເລີຍບໍ່ໄດ້ຈ່າຍຮອດນ້ຳຂີງ ຕິດໜີ້ໂຮງຮຽນໄວ້. ເພິ່ນໃຫ້ຕິດຢູ່ບໍ່ນະ? ໃຫ້ຕິດ ວັນທີ 20 ໃຫ້ໄປຈ່າຍສອງງວດເລີຍ. ເອີ ຕອນນີ້ຍັງຕິດໜີ້ອັນຄ່າໂຮງຮຽນນ້ຳຂີງຢູ່? ໂດຍ ແມ່ນແລ້ວ. ໂອ້ ເທົ່າໃດຫັ້ນນະ? 700,000 1,400,000. ບໍ່ ເດືອນໜຶ່ງ 700,000 ບໍ່? ແມ່ນ ງວດໜຶ່ງ 700,000. ໂອ້ ຄືຕອນນີ້ຍັງຄ້າງເພິ່ນໄວ້ຢູ່. ແມ່ນ. ເດືອນນີ້ເນາະ? ເດືອນນີ້. ແຕ່ສົມມຸດວ່າໄດ້ເງິນແລ້ວຊິໄປຈ່າຍເດືອນໜ້າເລີຍ. ແມ່ນ. ເປັນ 2 ເດືອນ. ໂດຍ ເປັນ 2 ເດືອນ. ພໍດີ 1,400,000 ພໍດີ 1,400,000. ຄືແບບຮຽນນີ້ ເດືອນໜຶ່ງນີ້ຈ່າຍເດືອນລະ 700,000 ບໍ່? ແມ່ນ ເດືອນລະ 700,000 700,000. ໂອ້ ໂຮງຮຽນເອກະຊົນເອງ ບໍ່ແມ່ນໂຮງຮຽນລັດ. ໂຮງຮຽນເອກະຊົນ ໂຮງຮຽນລັດບໍ່ມີແລ້ວ. ເງິນຕົວນັ້ນ ຕາມບ້ານເທົ່ານີ້ແຫຼະ. ເງິນຕົວນັ້ນນະ ຈົ່ງໄວ້ວ່າຊິໄປຈ່າຍຄ່າໂຮງຮຽນລູກ. ແມ່ນ. ບັດໂຈນມາລັກໄປຊ້ຳ. ແມ່ນ. ໂອ້ຍ ກໍເລີຍເບິດເລີຍ ເນາະ ບໍ່ມີຈັກກີບເລີຍ. ຕອນນີ້ບໍ່ມີເງິນຈັກກີບ. ແມ່ນ. ໂອ້ຍ ພີ່ນ້ອງເອີຍ ໃຫ້ຕົນ ເອີ ກະໂພດອີ່ຫຼີເນາະ ຮູ້ຈິງ. ຕອນນີ້ຢືມ ຕອນນີ້ຢືມເງິນຫຼານໃຊ້. ຢືມເງິນໃຜ? ຢືມເງິນນ້ອງໂບ. ຢືມເທົ່າໃດຫັ້ນນະ? ຢືມ 200,000. ໂອ້ຍເນາະ ຢືມເງິນຫຼານ. ຕົນເດ້. ກໍໄດ້ຍິນແຕ່ນ້ອງເບວເພິ່ນວ່າ ໂຈນຂຶ້ນເຮືອນວ່າຊັ້ນ ມື້ນັ້ນແຫຼະ. ແມ່ນ ມື້ນັ້ນ ອັນເຂົາເອົາເງິນ ເອົາ ເງິນຫຍັງກໍ ອາ ໄປເບິດເລີຍວ່າຊັ້ນ. ເອົາເງິນອາໄປເບິດເລີຍ. ເງິນນ້າສາວໄປເບິດເລີຍ. ນ້າສາວກໍຕົກໃຈເນາະ ນ້າສາວພັດໄປນອນຢູ່ເຮືອນສາວເບວ. ກໍມື້ນັ້ນເຈົ້ານອນພຸ້ນບໍ? ແມ່ນ ນ້າສາວພັດໄປນອນເຮືອນອັນສາວເບວ ໄປນອນຫ້ອງສາວເບວນັ້ນແຫຼະກັບນ້ຳຄິງ. ແລ້ວບອກພໍ່ເຖົ້າວ່າອັດປະຕູຫ້ອງໃຫ້ແດ່ເດີ ອັດແຕ່ອັດປ່ອງຢ້ຽມ ເຈົ້າກໍໃສ່ລັອກໄວ້. ພໍ່ເຖົ້າພັດອັດ ອັດແຕ່ບໍ່ໃສ່ກອນ. ປະຕູເບື້ອງຫັ້ນມັນກໍແໜ້ນຢູ່ ເພາະວ່າມັນຖືກນ້ຳຝົນແລ້ວມັນ ບໍ່ໄດ້ໄຂໄວ້ບໍ່ຊະ? ບໍ່ໄດ້ໄຂໄວ້. ແຕ່ມັນກໍສະແດງວ່າມັນກໍຕັ້ງມາງັດນີ້ເນາະ. ແມ່ນ ສະແດງວ່າມັນຕັ້ງໃຈມາງັດ. ຄິດວ່າມັນອັນເຫັນຫ້ອງບໍ່ລັອກແລ້ວມັນເຂົ້າ. ບໍ່ ບໍ່ ມັນຕັ້ງໃຈມາງັດ. ເຮົາຄິດວ່າເປີດປະໄວ້ ບໍ່ແມ່ນ ບໍ່ໄດ້ເປີດ. ປົກກະຕິຈະເປີດປະໄວ້ນະ ກາງຄ່ຳກາງຄືນ. ບໍ່ໄດ້ເປີດ. ຄັນນ້າສາວບໍ່ໄດ້ຢູ່ຫ້ອງແລ້ວ ນ້າສາວຊິບໍ່ເປີດປະຕູຫ້ອງອັນປ່ອງຢ້ຽມໄວ້. ຄັນນ້າສາວໄປການແລ້ວ ນ້າສາວຊິລັອກປະຕູໄວ້ເບິດ. ກາງຄືນກໍຢ່າ ຄັນນ້າສາວບໍ່ຢູ່ໃນຫ້ອງແລ້ວ ນ້າສາວຊິປິດໄວ້ເບິດເລີຍ. ແຕ່ມື້ນັ້ນຫາພໍ່ເຖົ້າ ບອກພໍ່ເຖົ້າ ແລ້ວພໍ່ເຖົ້າລະປິດປະຕູໃຫ້ຊື່ໆ ແລ້ວບໍ່ໃສ່ກອນໃຫ້ ບອກວ່າຄັນນອນແຫຼະ ເປີດປະຕູໃຫຍ່ໄວ້ເລີຍ ແລ້ວເປີດໄຟໄວ້ ບໍ່ໃຫ້ປິດ. ສະແດງວ່າມັນກະຈອບຢູ່ເດ້ນີ້ເນາະ. ແມ່ນ ມັນຈອບ ມັນຮູ້ການເຄື່ອນໄຫວຂອງເຮົາ. ຄືວ່າງ່າຍໆ ຄືຊິເປັນຄົນໃກ້ນີ້ບໍ່ຈັກ. ແມ່ນ ແມ່ນ. ມັນກໍບໍ່ແມ່ນຄົນໄກດອກຫັ້ນນະ ມັນກໍຄືຊິຊອມຢູ່ນະ. ໂດຍ. ໄດ້ ດຽວຖັງ ດຽວແປັບໜຶ່ງ ດຽວອັນເຮົາຢູ່ໃນຖັງດຳຫັ້ນ ພໍດີດັງໄຟເລີຍ ອານ້ອຍ. ເຂົ້າເບິດບໍ່? ໜຶ້ງ ໜຶ້ງໂລດແຫຼະ. ໜຶ້ງພໍດີແລ້ວ ເພາະວ່າມື້ວານນີ້ມັນເປັນເຂົ້າອັນນັ້ນຢູ່ແລ້ວ ພໍດີແລ້ວມັນໝົດ. ຄືອັນນ້າສາວເພິ່ນນີ້ກະ ເພິ່ນເຮັດວຽກອັນຢູ່ໂຮງງານນີ້ບໍ່? ໂດຍ ໄດ້ເດືອນເທົ່າໃດຊະ? ເງິນເດືອນລວມໝົດຫັ້ນ ຄັນບໍ່ມີໂອ ໄດ້ເງິນເດືອນທັງ 3 ລ້ານ. ໄດ້ເດືອນລະ 3 ລ້ານ ຄົນລັກໄປກິນນີ້ 2 ລ້ານ ພີ່ນ້ອງ ເບິດເງິນເດືອນລາວເນາະ. ໂອ້ຍ ຈັກຊິວ່າ ຊິເອົາມາໄວ້ໃຊ້ຈ່າຍໃນຄອບຄົວນີ້ແລ້ວ ໄວ້ໃຫ້ຊື້ຢູ່ຊື້ກິນກັບຫຼານນີ້ແລ້ວ. ມື້ໜ້າພາກັນເວົ້າອັນນີ້ວ່າຊິຫຍັງກໍເຮັດພັນຫອຍແຄງກິນ. ເບວວ່າຢາກກິນພັນຫອຍແຄງ ນ້າສາວບອກວ່າ ເງິນເດືອນອອກກ່ອນເດີ ແລ້ວນ້າສາວຊິໄປຊື້ມາໃຫ້ກິນ. ບໍ່ໄດ້ກິນຊ້ຳ ບໍ່ໄດ້ກິນຊ້ຳ. ໂອ້ຍ ເບວຈົ່ມວ່າຢາກກິນຫອຍແຄງເດ້ ວ່າ ນ້າສາວວ່າໄດ້ເງິນເດືອນກ່ອນນະ. ຊົ່ວເນາະ ພວກເຮົານີ້ກໍເນາະ. ໂອ້ຍ ຕອນນີ້ບໍ່ມີເງິນຈັກກີບເລີຍ. ບໍ່ມີ ຢືມເຂົາເຈົ້າ ຢືມນຳນ້ອງໂບອີກ. ໂດຍ ຢືມນຳນ້ອງໂບເດ້ ນ້ອງໂບວ່າ ເຮົາກໍມີຢູ່ບໍ່ຫຼາຍວ່າ. ຄັນຊັ້ນກໍໃຫ້ນ້າສາວແດ່ ໃຫ້ 200,000 ໄດ໋ ໃຫ້ 200,000 ໄດ໋. ຂ້ອຍກໍເອົາໄວ້ເພິ່ນວ່າ ໃຫ້ນ້າສາວພໍໄດ້ຕິດໂຕແດ່ ພໍເພິ່ນໄດ້ຖາມ. ເອົາ ອັນນີ້ແຮ່ງຊ່ວຍຊ້ຳຊ່ວຍຊ້ອນພຸ້ນນະເນາະ. ໂດຍ ຊ່ວຍຊ້ຳຊ່ວຍຊ້ອນນັ້ນແຫຼະ. ເອົາ ສູ້ໄປ ສູ້ໄປ ສູ້ໄປລູກເອີຍ. ເກີດຂຶ້ນແລ້ວເນາະ ມັນແກ້ໄຂບໍ່ໄດ້ ມີແຕ່ວ່າເປັນບົດຮຽນ. ແມ່ນ ເປັນບົດຮຽນ ເຮົາກະຂະໜາດເທົ່າໃດກະ ເງິນຄຳທີ່ສຳຄັນກະເກັບໄວ້ກັບໂຕນີ້ດີສຸດ. ໂດຍ ແມ່ນແລ້ວລູກ. ຖືວ່າເປັນບົດຮຽນຊະ ເທື່ອນີ້ບໍ່ປະໄວ້ ຄັນວ່າອັນນັ້ນນະ. ຖືໄວ້ໃນໂຕເລີຍ ນອນກໍປະໄວ້ເທິງຫົວນີ້. ແມ່ນ ຄືນ້ອງວັດໄຊນີ້ບໍ່ໄດ້ສູ່ຮອດປະຮອດກະເປົານະ ພີ່ນ້ອງເອີຍ ນອນກໍຫ້ອຍໄວ້ເທິງຫົວ ປະໄວ້ຢູ່ບ່ອນນອນ. ກອດໄດ້ກໍກອດນະ. ແມ່ນ ກອດໄດ້ກໍກອດໄວ້ ພີ່ນ້ອງເອີຍເນາະ. ແຕ່ກໍມັນກະເປົາກໍບໍ່ໄດ້ມີຫຍັງໃດແຫຼະ ບາງເທື່ອຫາແຕ່ວ່າກອດໄວ້ ຮັກສາກະເປົາເດ້ ກໍບໍ່ຢາກປະ. ເນາະ. ໂອ້ ກະຕ່ານີ້ກໍລ້າງເນາະ ລ້າງເລີຍລູກ ໃສ່ ເດັກນ້ອຍຫຼິ້ນນ້ຳເດ້. ນ້ອງວັດໄຊກໍບໍ່ມີດອກ ແຕ່ວ່າຊິເອົາໄວ້ໃຫ້ນ້າສາວ ພໍໄດ້ອັນຊື້ເດີ. ໂດຍ ພໍໄດ້ໄວ້ຊື້ຂະໜົມໃຫ້ນ້ຳຄິງ. ຖືກເລກກັນມື້ແລງກ່ອນ ຊິໃຫ້ຫຼາຍກວ່ານີ້. ສາທຸ ນີ້ກະ ໃຫ້ຊື້ ພໍໄດ້ເກັບໄວ້ 52 ອອກ 59 ເມື່ອຍເດ້. ໂດຍ ຂອບໃຈຫຼາຍໆເດີລູກເດີ. ໂດຍ ໃຫ້ຄົນມີໃຫ້ເຈົ້າລ່ຳເຈົ້າລວຍເດີ. ສາທຸ ໃຫ້ເຈົ້າອາຍຸໝັ້ນຂວັນຍືນເດີ ຜູ້ໃຫ້ທັງຜູ້ໃຫ້ທັງຜູ້ຮັບພ້ອມ. ດຽວຖືກເລກຊິໃຫ້ຫຼາຍກວ່ານີ້. ເອົາໄວ້ຊື້ນົມໃຫ້ນ້ຳຄິງ. ຍັງບໍ່ຢ່ານົມເດ້ນະຮະ ນ້ຳຄິງຍັງບໍ່ໄດ້ຢ່ານົມ. ຈັກປີແລ້ວ? ຄືຕອນນີ້ 6 ປີ ຕອນນີ້ນີ້ກະທາງນ້າສາວນີ້ເພິ່ນກະ ໄດ້ມາກໍຊິໄປຊື້ນົມມື້ແລງ. ເປັນແມ່ລ້ຽງດ່ຽວບໍ່? ແມ່ນ ເປັນແມ່ລ້ຽງດ່ຽວ. ກໍຄືເພິ່ນຢູ່ເຮືອນກັບແມ່ເຖົ້ານີ້ແຫຼະ ພີ່ນ້ອງເອີຍ ລ້ຽງ ທັງລ້ຽງລູກ ທັງລ້ຽງແມ່ເນາະ. ໂດຍ ລ້ຽງຫຼານພ້ອມ ລ້ຽງຫຼານພ້ອມ. ນີ້ແຫຼະຫຼານຢູ່ນີ້ ນີ້ ນີ້ ລ້ຽງຈົນໃຫຍ່. ເອົາ ສູ້ໆ ສູ້ໆ ໄປເນາະ. ໂດຍ ໄປ ໂດຍ. ຂອບໃຈຫຼາຍໆເດີ. ໂດຍ ໂດຍ ບໍ່ເປັນຫຍັງ ຍັງຕິດ ຍັງເປັນໜີ້ຢູ່ເນາະ. ໂດຍ ເປັນໜີ້ຄ່າໂຮງຮຽນພີ່ນ້ອງ ກັບຄ່າຫຼານ 200,000 ພໍດີເປັນ 900,000. ໂດຍ. ໂອ້ຍ ເຊື່ອງໄວ້ກ່ອນເດີ ເຊື່ອງໄວ້ກ່ອນ ເຊື່ອງໄວ້ດີໆ ບາດນີ້ ເຊື່ອງໄວ້ກ່ອນ ເຈົ້າມັນເຫັນໃນກ້ອງອີກ ພໍແຮງອີກເລີຍເນາະ. ແມ່ນ ເຊື່ອງໄວ້ອີກກ່ອນ. ໂອ້ຍ ຢ່າເລີຍເນາະ ມາລັກເອົາຂອງກັນ ມັນເປັນບາບເປັນເວນພີ່ນ້ອງເອີຍ. ມັນຊິຕິດໂຕໄປ ເຮົາບໍ່ໃສ່ເຊື່ອໄດ້ວ່າບາບເວນນີ້ມັນມີແທ້ພີ່ນ້ອງເນາະ ມີແທ້ມີຈິງ. ໂອ້ ແປັບດຽວ ໃຜເຮັດແບບໃດກະໄດ້ຮັບແບບນັ້ນ. ໄປ ລ້າງມາຊ່ອຍກັນ ດຽວ ແລ້ວເຈົ້າໄລ່ກໍໄດ້ ເຈົ້າໄປຕັກນ້ຳໃສ່ຄຸນະ ໃສ່ໄດ້ ດຽວນີ້ມີຄຸນ້ອຍໆນີ້ ໄດ້ເບິ່ງນັ້ນຊະບໍ່ ໄດ້ເບິ່ງນັ້ນເລີຍກໍນີ້ ປຸກໃສ່ກະຕ່ານີ້ໄປ. ກະຕ່ານີ້ບໍ່ໄດ້ໄລ່ບໍ່? ຍັງ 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 ມາ ເອົາມາພີ້ ຕົວນີ້ບໍ່ໄດ້ລ້າງ ຍັງບໍ່ໄດ້ລ້າງຊ້ຳ. ກິນຊີ້ນໝູເດ້ນະ ຕົວນີ້ລ້າງ ລ້າງແລ້ວ ລ້າງແລ້ວ. ໂນ ໂນ ໂນ. ປຽກກໍເປົ່າເອົາ ເປົ່າເອົາ. ປຽກກໍເປົ່າເອົາລູກ. ໄປຕັດອອກ ຕັດອອກເດີ ເຫຼືອງເລີຍຫະ ແດງເຮີ ລົງບໍ່ໄດ້ ຕັດອອກ ໂອເຄ. ລູກສາວເພິ່ນກໍຍັງນ້ອຍໆ ຍັງຈັກປີກໍລູກເຈົ້າ? 6 ປີ. 6 ປີໜຶ່ງ. ໂອ້ຍ 6 ປີ. ກໍໜຶ່ງກຳລັງຂຶ້ນ ປ.2 ປີນີ້ ປ.2 ປີນີ້. ແນບມາໃກ້. ແດດແບບນີ້ໃຫ້ກວ່າມື້ອື່ນເນາະ. ໂດຍ ແມ່ນເລີຍ. ວິດມື້ອື່ນກໍຈັ່ງຕົກກໍຈະມັນ ຢູ່ທາງມັນ 10 20 ຕົກກະມື້ອື່ນ ມື້ຮືຈັ່ງຕົກຊະ. ຄັນຫຼີກລ່ຽງບໍ່ໄດ້ອີ່ຫຼີກະ ແມ່ນ ໃຜເດ້ປັກຫົວສີໄຄເນາະ. ສາວເບວບໍ່ ຄືນ້ອງໂບ? ນ້ອງໂບໄດ້ ນ້ອງໂບ ໂບບໍ່? ນ້ອງໂບກັບນ້ຳຄິງແລ້ວ ຄັນເປັນໄປໄດ້ກໍຄືນ້ອງນ້ຳຄິງ. ປັກຫົວສີໄຄບໍ່ວ່າໃຫ້ພາຍຸເຂົ້າແຮງ. ນີ້ນະ ເວລາ ໃສ່ເຮັດຂະຫຍະ ນັ້ນນະ. ເຕີຍບໍ່ມາຊ້ຳເນາະ. ເຕີຍ ໃບເຕີຍບໍ່ໄດ້ມາ ໃບເຕີຍ ໃບເຕີຍເມື່ອຍ ໃບເຕີຍເມື່ອຍເຫຍົາແລ້ວ. ປົກກະຕິແລ້ວ ເມື່ອຍເບິດ ເພິ່ນມາຊ່ອຍກັນ. ໃບເຕີຍໄປພັກຜ່ອນແລ້ວ. ຂໍນ້ອງເບວກໍຊວນເດ້. ຫຶ? ຂໍນ້ອງເບວ ກ່ອນເພິ່ນຊິບໍ່ໄດ້ເສຍ ເພິ່ນຊວນອັນແມ່ນ້ຳຄິງເຮັດຫ້ອງນ້ຳ ເຮັດກຳແພງ ເພິ່ນເຮັດຫ້ອງ ຫານກັນເດີ ໂດຍ ເຂົາວ່າ. ເຮັດຫ້ອງນ້ຳຢູ່ໃສບັດນີ້? ເພິ່ນຊິເຮັດຢູ່ທາງຂ້າງເພິ່ນວ່າ. ເຮັດຫ້ອງນ້ຳໃໝ່ອີກ. ແມ່ນ ເປັນຫ້ອງນ້ຳ ກ່ອນເພິ່ນຍັງບໍ່ໄດ້ເສຍ ເພິ່ນຊວນແມ່ນ້ຳຄິງ. ເພາະວ່າຫ້ອງນ້ຳຫັ້ນມີຫ້ອງດຽວ ແລ້ວຄົນພັດຫຼາຍຫັ້ນນະ ກໍເລີຍວ່າຢາກເຮັດອີກ. ເພິ່ນກໍບອກກັບແມ່ນ້ຳຄິງຢູ່ ເພາະວ່າຊິພາກັນເຮັດຫ້ອງນ້ຳໃໝ່. ແມ່ນ ເຮັດຫ້ອງນ້ຳໃໝ່ ເຮັດກຳແພງເຮືອນ ເພິ່ນວ່າໂຈນກໍຫຼາຍ. ກໍເລີຍ ຫ້ອງນ້ຳເຮັດແຕ່ແຖວນີ້ບໍ່? ເຮັດແຖວອັນຕິດກັບເຮືອນເລີຍບໍ່ໄດ້ບໍ່? ສົມມຸດວ່າມີເງິນມີຄຳຫຍັງ ໄດ້ບໍ່? ຄືວ່າງ່າຍໆ ກໍແບບວ່າເຮືອນນ້ອງເບວນີ້ກະເຮັດຕິດກັບເຮືອນເລີຍນີ້ຊີ້ນາ. ໂອ້ ມັນຄືຊິບໍ່ໄດ້ບໍ່ນະ? ບໍ່ໄດ້ ເພາະມັນໜາເນາະ. ແມ່ນ ຖ້າເປັນທາງຫຼັງເຮືອນຄືນ້າສາວນີ້ໄດ້. ເປັນທາງຫຼັງເຮືອນນ້ອງເບວນີ້ມັນຊິອະນຸຍາດ ເພາະມັນເປັນໜ້າບ້ານ. ດິນພັດດິນຍາວນະ ມັນຍາວ ມັນບໍ່ກວ້າງລູກ. ນັ້ນແຫຼະ. ຄືເວົ້າຫັ້ນແຫຼະ ໄປຢູ່ພີ້ຫ້ອງນ້ຳມັນສອງຄອບຄົວເນາະ. ແມ່ນ ສອງສາມຄອບຄົວຊະ. ຄອບຄົວ ມັນຢູ່ນຳກັນພຸ້ນ ຢູ່ນຳກັນ ຢູ່ນຳກັນບໍ່ໃຊ້ຫ້ອງນ້ຳດຽວນະ. ເອົາໄມ້ຂຶ້ນມາ ໄມ້ບາບີກໍນອກນະ. ມີແຕ່ທາງດຽວ ເພິ່ນເນາະ ໃຫ້ທາງນ້ອງເບວໄປແຕ່ງເອົານ້ອງພັດໄຊ. ເພິ່ນໄປແຕ່ງເອົາ ໃຫ້ພໍ່ຍໍຂັນໝາກໄປຫາບໍ່? ເອີ ແຕ່ງຂ້ອຍ. ໂອ້ ໄດ້ແລ້ວ. ບໍ່ມີເງິນມາແຕ່ງ ໃຫ້ໄປ ໃຫ້ເຈົ້າໄປແຕ່ງເອົາ. ລາວຍິ້ມເລີຍ. ຊື້ຢູ່ໃສນະແມ່? ແລ້ວເປີດໃສ່ຫຼາຍ ເປືອງນ້ຳ. ບໍ່ ເຕັມຊາມເລີຍ ຍັງຊິໄລ່ຕົວອື່ນຢູ່. ເອົາ ໂອເຄ ພີ່ນ້ອງເອີຍເນາະ ມາ ເອົາໄມ້ມາຂ້ອຍກ່ອນ ດຽວປິດຄລິບກ່ອນ. ນ້ອງສາວແຮ່ງຢາກໄດ້ຫຼານເຂີຍຢູ່ເຮືອນ. ແມ່ນບໍ່? ບໍ່ມີຜູ້ຊາຍ. ໃຫ້ນ້ອງເບວໄປແຕ່ງເອົາ. ເບວ ໄປແຕ່ງເອົາເດີເບວເດີ. ຫາເງິນມາແຕ່ງ. ໄກ່ນ້ອຍສອງໂຕ. ຄ່າດອງເທົ່າໃດ? ຄ່າດອງບໍ່ເອົາກໍໄດ້. ເອົາບໍ່? ມື້ອື່ນກໍໄດ້ ມື້ອື່ນໄປແຕ່ງກໍໄດ້. ໄກ່ນ້ອຍກໍຕິດໄວ້ຕິ. ອ້າວ ໄກ່ນ້ອຍບໍ່ໃຫ້ຕິດເດ້. ບໍ່ຕິດດອກ. ນະ. ເອີ ໄກ່ນ້ອຍມີ ເອີ ໄກ່ນ້ອຍແມ່ເຖົ້າ ຜູ້ເຖົ້ານະ ແຕ່ງງາມໆນະ. ເອົາ ແລ້ວ ນ້ອງ ມາ ນ້ອງເບວຈ້ຳໃຫ້ກ່ອນບາດໜຶ່ງມາ. ໂດຍໆ. ໂອເຄ ພີ່ນ້ອງເນາະ ຖືວ່າຂໍໂຕເຮັດວຽກເຮັດງານກ່ອນບາດນີ້ ພີ່ນ້ອງເນາະ ດຽວຈັ່ງວ່າກັນ ພີ່ນ້ອງເອີຍ. ໂອ້ຍ ນ້າສາວລາວກໍອີ່ຕົນເດ້ ພີ່ນ້ອງເນາະ ທັງລ້ຽງລູກ ເງິນເດືອນ 2-3 ລ້ານ ມາຖືກໂຈນລັກໄປ ເດືອນຊົນເດືອນລາວກໍໄດ້ເນາະ. ແມ່ນ ນີ້ແຫຼະເນາະ ຈັກຊິວ່າແນວໃດ ແຕ່ວ່າເຮົາເຮັດບຸນມາ ພີ່ນ້ອງເນາະ ເວນກຳກໍວ່າແມ່ນ ພີ່ນ້ອງເອີຍ. ກະເພິ່ນເອົາໄປກໍບໍ່ຈະເລີນດອກ ພີ່ນ້ອງເອີຍ ຜູ້ເອົາໄປກໍເນາະ ມັນໜັກຊິບໍ່ຊ້າກໍໄວ ພີ່ນ້ອງເອີຍ. ເອົາ ມີແຕ່ວ່າທາງນ້ອງພັດໄຊເນາະ ກ່ອນອື່ນເບິດກໍຕ້ອງຂໍຂອບບຸນຂອບຄຸນເດີ ທາງແມ່ຢູ່ທາງຕ່າງປະເທດ ທີ່ຝາກເງິນມາກິນທານນຳຄອບຄົວນ້ອງເບວ ຈຳນວນ 10 ລ້ານກີບ ພີ່ນ້ອງເນາະ. ກະຂອບບຸນຂອບຄຸນຫຼາຍໆເດີແມ່ເດີ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແມ່ຊ່ອຍມາເທົ່ານີ້ກໍຂໍໃຫ້ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າ ເຮັດທຸລະກິດການງານຫຍັງກໍຂໍໃຫ້ຈະເລີນຮຸ່ງເຮືອງເດີແມ່ເດີ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ກໍຂໍໃຫ້ເດີນທາງຕະຫຼອດປອດໄພ ມີແຕ່ຄົນຮັກຄົນແພງເດີ ສາທຸ. ໄປ ດຽວຈະວ່າກັນໃໝ່ ພີ່ນ້ອງເອີຍ ຂໍເຮັດວຽກກ່ອນ ບາຍບາຍ ສະບາຍດີ.